ສະບາຍດີພີ່ນ້ອງນະ ມາ ມາ ມາກິນເຂົ້າຄືເກົ່າ. ໄດ້ຫຍັງ? ໄດ້ຫອຍຜັດໃສ່ໜໍ່ໄມ້ສົ້ມ. ອັນນີ້ເປັນຜັດຫອຍຂອງຈີນເດີ້ ຄົນຈີນເຂົາເຮັດ. ແສງບໍ່ໄດ້ເຮັດເອງ ເພາະບໍ່ມີຫອຍ ສັ່ງເຂົາມາ. ມາ ກິນເຂົ້ານຳກັນ. ມື້ນີ້ມາເລເຊຍຝົນຕົກແຮງຂະໜາດເນາະ. ແຊບທັງເຜັດ. ເຜັດແກ້ວ. ຈຸ່ມຫອຍ. ແຊບ. ດຽວ ຕັງມັນໝຸນໄດ້ ຕັງມັນໝຸນໄດ້. ມາ. ແກງຫອຍຈຸບ ເຫັນ ໃສ່ໜໍ່ໄມ້ສົ້ມ. ແຊບແຮງ. ຮັກກະຈູບ ບໍ່ຮັກກະຈູບ ມາເດີ້ ແຊບໆນຳກັນ. ບໍ່ແຊບໜ້ອຍກໍແຊບຫຼາຍ. ໜໍ່ໄມ້ສົ້ມ. ແຊບພີ່ນ້ອງ. ສັ່ງແຕ່ເຊົ້າແລ້ວ ເຂົາຫາກໍເອົາມາສົ່ງ. ຮ້ອນ. ຈຸບບໍ່ໄດ້. ຝາມັນນີ້ເອົາອອກເດ້ ບໍ່ເອົາອອກດຽວຕິດຄໍ. ແຊບ. ແຊບໆ. ຝາມັນນີ້ກິນບໍ່ໄດ້ ຄ້າງຄໍ. ສົດນ້ຳຮ້ອນໆ. ຍັງຮ້ອນແຮງ ຫາກໍເອົາມາມື້ກີ້. ແຊບ. ຫອຍຄືຫອຍບ້ານເຮົາຫັ້ນແຫຼະ. ກົ້ນມັນກໍຈະອອກຂົມໆໜ້ອຍໜຶ່ງ. ແຕ່ວ່າແຊບ. ແຊບພີ່ນ້ອງ ມາ ສາວລາວໃຕ້ ກິນຄົນດຽວ ຢູ່ເຮືອນຄືເກົ່າ ບໍ່ໄດ້ໄປໃສ. ມາເດີ. ນີ້ ນ້ຳມັນຕິດ. ເຂົາບໍ່ຕັດກົ້ນມັນ ແຕ່ມັນເອົາອອກໄດ້. ຕັດຈົນບໍ່ເຫຼືອ. ແຊບ. ຝາມັນຄາຢູ່ ມັນກໍເລີຍບໍ່ອອກ. ແຊບ. ອັນນີ້ກໍບໍ່ຕັດກົ້ນ. ແຊບ. ເບິ່ງໂຕນີ້ ເຂົາຕັດຢູ່. ແຊບ ເຜັດ. ເຂົາໃສ່ໝາລ່າຈັ່ງ. ເຂົາບໍ່ໄດ້ຕັດກົ້ນມັນ. ຢາກກິນອັນສຸດທ້າຍ ມັນຂົມໆໜ້ອຍໜຶ່ງ. ຜັກກໍບໍ່ມີຢູ່ຕູ້ເຢັນ ຕອນນີ້ໝົດ ໝາກນາວກໍບໍ່ມີ. ເຜັດ. ແຊບ. ນີ້ ມັກກິນອັນນີ້ໄໝ? ອອກຂົມໆ ບາງໂຕມັນຈະອອກຂົມໆ ບາງໂຕມັນຈະອອກມັນໆໜ້ອຍ. ໜໍ່ສົ້ມ ໜໍ່ສົ້ມນີ້ແຊບ. ຂອງມັກ. ແຊບ ມາເດີ. ເຄ ອີ່ມແລ້ວ ພໍແລ້ວ ໄປລະ. ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແສງເດີ ສາວລາວໃນຕ່າງແດນ. ຈັ່ງໃດກໍຂອບໃຈທຸກຄົນທີ່ໃຫ້ເຂົ້າມາໃຫ້ກຳລັງໃຈ ແລ້ວກໍເຂົ້າມາຕິດຕາມ. ຝາກໃຈໄປເລື້ອຍໆ. ສະບາຍດີ ບາຍບາຍ.